ສະບາຍດີທຸກຄົນເນາະ, ມື້ນີ້ກໍຊິພາໄປຂຸດແຍ່ ໄລ່ແຍ່ເນາະ. ເພາະວ່າມື້ນີ້ເຮົາອອກໄປທົ່ງນາເນາະ, ວ່າຊິໄປລອງເບິ່ງວ່າມັນຊິໄດ້ບໍ່. ຫຼັງຈາກບໍ່ໄດ້ໄປຂຸດດົນ. ກັດຕີນໄໝ? ໂອ້ຍ ກະຊິອອກ ມັນບໍ່ອອກງ່າຍໆ. ແຕ່ງ ໄປລະແຍ່ ໄປລະແຍ່. ຕົວໃຫຍ່ເນາະ. ເອີ ເອີ ເມື່ອຍແລ້ວ ເມື່ອຍແລ້ວ ເມື່ອຍອີ່ຫຼີ. ເອົ້າ ໄຂ່ ໄຂ່ມັນຕ້ວນ ໄຂ່ຫວາ ໜ້ອຍໜຶ່ງແຕກຢູ່ພີ້ ພີ້ ຂາດເຄິ່ງເບິດ ໂອ້ຍ. ຢ່າໄປຈັບໂລເລີຍເດີ. ໄຂ່ອະໄລນະ? ໄຂ່ ມັນຈະແຍ່ຫັ້ນແຫຼະ ເພາະມັນກໍບໍ່ໄດ້ມີຮູຫຍັງ ໃນຜ່ານໄປມີແຕ່ຮູແຍ່. ເອົາ ເກັບຂຶ້ນມາ ເກັບຂຶ້ນມາ. ກິກໆ ເອີ ກິກໆ. ມັນກຳລັງຊິເປັນໂຕແລ້ວນີ້ນະ ເສຍດາຍ. ເອົາໄປຝັງໄວ້. ເອົາ ຢ່າມາ. ໄຂ່. ງົວຮ້ອງຕອບແລ້ວນະ. ກູເມື່ອຍແລ້ວ. ຫຼັງຈາກທີ່ຂຸດມາດົນແລ້ວເມື່ອຍນະ ໃຊ້ວິທີການຕົດໃຫ້ແຍ່ດົມ. ມັນກໍບໍ່ອອກມາ ງົວຈະຮ້ອງຕອບ. ຈົນປັນຍາ. ຂຸດຈົນຕາກ້ອງທໍ້ ຄ້ານຖ່າຍ ຍອມ. ໄດ້ຕົວດຽວ ຈັກຊິເອົາໄປເຮັດຫຍັງ ປ່ອຍມັນ. ໄປ.